ຮອງປະທານສະພາແຫ່ງຊາດໄດ້ຖະແຫຼງຂ່າວຜົນສຳເລັດໃນການພິຈາລະນາວຽກງານສານປະຊາຊົນສູງສຸດ ແລະ ໄອຍະການປະຊາຊົນສູງສຸດ ເພື່ອລາຍງານໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ຕອນບ່າຍຂອງວັນທີ 21 ພະຈິກ 2025 ທີ່ສະພາແຫ່ງຊາດ, ທ່ານນາງ ສູນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ຕໍ່ຜົນສຳເລັດການພິຈາລະນາວຽກງານຂອງສານປະຊາຊົນສູງສຸດ ແລະ ໄອຍະການປະຊາຊົນສູງສຸດ ທີ່ລາຍງານໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ສຳລັບອົງການໄອຍະການປະຊາຊົນສູງສຸດ ກໍໄດ້ເອົາໃຈໃສ່ປະຕິບັດພາລະບົດບາດ ໃນການຕິດຕາມກວດກາ ແລະ ຕ້ານການສໍ້ລາດບັງຫຼວງ, ຕິດຕາມກວດກາການປະຕິບັດກົດໝາຍ ແລະ ສັ່ງຟ້ອງຜູ້ຖືກຫາຂຶ້ນສານ, ໂດຍສະເພາະແມ່ນຕິດຕາມກວດກາການປະຕິບັດກົດໝາຍຂອງອົງການສືບສວນ, ສອບສວນ, ເປັນຕົ້ນ ການນຳໃຊ້ວິທີການສືບສວນ, ສອບສວນ, ການນຳໃຊ້ມາດຕະການສະກັດກັ້ນ ດ້ວຍກົນໄກການປະສານງານຢ່າງເປັນລະບົບ, ໄດ້ຍົກສູງຄຸນນະພາບການຕິດຕາມກວດກາການປະຕິບັດກົດໝາຍໃນການດຳເນີນຄະດີຢູ່ສານດີຂຶ້ນກວ່າເກົ່າ, ເຊິ່ງໃນໄລຍະ 5 ປີຜ່ານມາ 2021 ຫາ 2025 ມີຄະດີອາຍາທັງໝົດຈຳນວນ 56,683 ເລື່ອງ, ແກ້ໄຂໄດ້ຈຳນວນ 56,196 ເລື່ອງ, ເທົ່າກັບ 99.14 ສ່ວນຮ້ອຍ. ເຂົ້າຮ່ວມຖະແຫຼງໃນທີ່ປະຊຸມສານ 31,942 ເລື່ອງ, ສານຕັດສິນເອົາຕາມຄຳຖະແຫຼງ 30,888 ເລື່ອງ, ເທົ່າກັບ 96.7 ສ່ວນຮ້ອຍ. ມີຄະດີແພ່ງທັງໝົດ 11,532 ເລື່ອງ, ແກ້ໄຂໄດ້ຈຳນວນ 11,043 ເລື່ອງ, ເທົ່າກັບ 93.17 ສ່ວນຮ້ອຍ. ຄຽງຄູ່ກັບຜົນງານ ແລະ ຜົນສຳເລັດຂອງສອງອົງການທີ່ກ່າວມາຂ້າງເທິງນັ້ນ, ທາງສະມາຊິກສະພາແຫ່ງຊາດຫຼາຍທ່ານກໍຍັງມີຄວາມເປັນຫ່ວງເປັນໃຍ ແລະ ສະເໜີໃຫ້ທັງສອງອົງການເອົາໃຈໃສ່ປັບປຸງກົງຈັກການຈັດຕັ້ງ ແລະ ການບຳລຸງສ້າງບຸກຄະລາກອນໃຫ້ມີຈັນຍາບັນ, ຈັນຍາທຳ, ຄວາມຮັບຜິດຊອບ ເພື່ອຮັບປະກັນການປະຕິບັດພາລະບົດບາດຂອງແຕ່ລະອົງການໃຫ້ມີປະສິດທິພາບ ແລະ ມີປະສິດທິຜົນສູງຂຶ້ນ, ຕອບສະໜອງກັບຄວາມຮຽກຮ້ອງຕ້ອງການຕົວຈິງຂອງທ້ອງຖິ່ນ, ເຮັດໃຫ້ປະຊາຊົນໄດ້ເຂົ້າເຖິງຂະບວນການຍຸຕິທຳໄດ້ງ່າຍ ແລະ ທົ່ວເຖິງຫຼາຍຂຶ້ນກວ່າເກົ່າ. ຄຸນນະພາບໃນການດຳເນີນຄະດີຂອງສານປະຊາຊົນ ແລະ ອົງການໄອຍະການປະຊາຊົນ ໃຫ້ມີຄວາມເຂັ້ມງວດຂຶ້ນກວ່າເກົ່າ ແລະ ໄປຕາມຂັ້ນຕອນຂອງກົດໝາຍ, ຖືກຕ້ອງກັບຄວາມເປັນຈິງ. ຕໍ່ກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ແລະ ປະຈຳປີ 2026 ຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ ແລະ ສານປະຊາຊົນສູງສຸດ ໄດ້ວາງຄາດໝາຍລວມສ້າງຜູ້ພິພາກສາ, ພະນັກງານຂອງສານ ມີຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ມີຈັນຍາບັນ, ຈັນຍາທຳ, ສ້າງເປັນມືອາຊີບສະເພາະດ້ານ ເພື່ອຮັບປະກັນຄວາມສະຫງົບປອດໄພຢູ່ໃນການຈັດຕັ້ງຂອງສານ, ສ້າງຜູ້ພິພາກສາດີ, ເກັ່ງ ໃຫ້ໄດ້ຫຼາຍກວ່າ 85 ສ່ວນຮ້ອຍ ຂອງຈຳນວນຜູ້ພິພາກສາທີ່ໄດ້ຮັບການປະເມີນ, ຂະຫຍາຍການຈັດຕັ້ງສານປະຊາຊົນເຂດ ຢ່າງໜ້ອຍໃຫ້ໄດ້ເພີ່ມສີ່ແຫ່ງ, ປັບປຸງກົງຈັກການຈັດຕັ້ງພາຍໃນສານແຕ່ລະແຫ່ງໃຫ້ກະທັດຮັດ, ເປັນລະບົບຄົບຊຸດ, ໜັກແໜ້ນ, ເຂັ້ມແຂງ, ສ້າງກົນໄກການບໍລິຫານຄະດີໃຫ້ມີຄວາມໂປ່ງໃສທຸກຂັ້ນຕອນໃນການດຳເນີນຄະດີຢູ່ສານ ເພື່ອຮັບປະກັນການພິຈາລະນາແກ້ໄຂຄະດີໃຫ້ມີຄວາມວ່ອງໄວ, ບັນລຸຕາມຄາດໝາຍຄື ຄະດີແພ່ງການຄ້າໃຫ້ໄດ້ 75 ສ່ວນຮ້ອຍຂຶ້ນໄປ, ຄະດີຄອບຄົວ, ເດັກ, ແຮງງານ ແລະ ປົກຄອງໃຫ້ໄດ້ 85 ສ່ວນຮ້ອຍຂຶ້ນໄປ ແລະ ຄະດີອາຍາໃຫ້ໄດ້ 90 ສ່ວນຮ້ອຍຂຶ້ນໄປ, ອັດຕາການອຸທອນແຕ່ລະປະເພດຄະດີບໍ່ໃຫ້ເກີນ 15 ສ່ວນຮ້ອຍ ແລະ ອື່ນໆ. ສະເໜີໃຫ້ສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ ປັບປຸງບັນດາຄາດໝາຍແຜນການມາດຕະການ 5 ປີຕໍ່ໜ້າ ທີ່ຈະຮັບຮອງເອົາໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໃຫ້ມີຄວາມຄົບຖ້ວນ, ຊັດເຈນ ແລະ ແຈ້ງຕື່ມ ເພື່ອສາມາດປະຕິບັດໄດ້ໃນຕົວຈິງ. ສອງ, ສະເໜີໃຫ້ສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ ເອົາໃຈໃສ່ການສຶກສາອົບຮົມການເມືອງແນວຄິດ ຕິດພັນກັບການບຳລຸງສ້າງ ແລະ ຍົກລະດັບວິຊາສະເພາະເປັນລະບົບຕໍ່ເນື່ອງ ໃຫ້ບຸກຄະລາກອນຂອງສານ ແລະ ອົງການໄອຍະການ ໃຫ້ມີຈັນຍາບັນ, ຈັນຍາທຳ, ມີຄວາມຊຳນານງານ ເພື່ອເຮັດໃຫ້ການປະຕິບັດພາລະບົດບາດສິດໜ້າທີ່ຂອງສານປະຊາຊົນ ແລະ ອົງການໄອຍະການປະຊາຊົນ ມີຄຸນນະພາບ, ມີຄວາມຖືກຕ້ອງ, ສອດຄ່ອງກັບກົດໝາຍກຳນົດໄວ້. ພ້ອມນີ້ກໍສືບຕໍ່ຄົ້ນຄວ້າປັບປຸງກົງຈັກການຈັດຕັ້ງຂອງສານປະຊາຊົນ ແລະ ອົງການໄອຍະການປະຊາຊົນແຕ່ລະຂັ້ນ, ໂດຍສະເພາະຂັ້ນທ້ອງຖິ່ນ ໃຫ້ເປັນລະບົບ ແລະ ເໝາະສົມ, ສອດຄ່ອງກັບການປັບປຸງອົງການປົກຄອງທ້ອງຖິ່ນ ຕາມລັດຖະທຳມະນູນສະບັບປັບປຸງປີ 2025 ເຮັດໃຫ້ລະບົບຍຸຕິທຳຫຍັບເຂົ້າໃກ້ປະຊາຊົນໃຫ້ຫຼາຍຂຶ້ນ. ໃນການດຳເນີນຄະດີ ຕ້ອງເພີ່ມຄວາມເຂັ້ມງວດໃນການປະຕິບັດກົດໝາຍທີ່ກ່ຽວຂ້ອງ ເຊັ່ນ ກົດໝາຍວ່າດ້ວຍການດຳເນີນຄະດີແພ່ງ, ການດຳເນີນຄະດີອາຍາ, ຮັບປະກັນຫຼັກການຂອງການດຳເນີນຄະດີ, ເກັບກຳການກວດກາຂໍ້ມູນຫຼັກຖານໃຫ້ຄົບຖ້ວນ, ຕີລາຄາຊັ່ງຊາຫຼັກຖານໃຫ້ຊັດເຈນ, ຮອບດ້ານ, ຄົບຖ້ວນ ແລະ ພາວະວິໄສ, ເຮັດໃຫ້ການດຳເນີນຄະດີມີຄວາມວ່ອງໄວ, ຖືກຕ້ອງຕາມກົດໝາຍ, ສອດຄ່ອງກັບຕົວຈິງ, ໂປ່ງໃສ ແລະ ເປັນທຳ ແລະ ດ້ານອື່ນອີກ ທີ່ກອງປະຊຸມໄດ້ຕົກລົງ ແລະ ຄົ້ນຄວ້າເຂົ້າໃນວຽກງານສອງອົງການດັ່ງກ່າວ.